ສະບາຍດີທ່ານຜູ້ຊົມເນາະ. ຄລິບນີ້ກໍຕໍ່ຈາກຄລິບໂຕກ່ອນໜ້ານີ້ເນາະ, ກໍຄືເປັນຄລິບທີ່ວ່າເຮົາລ້າງລະຫັດໜ້າຈໍອອກແລ້ວເນາະ, ມັນໄປຕິດເມວເນາະ, ກໍຄືມັນຂຶ້ນກາກະແຈນີ້ເນາະ, ກໍຄືມັນລັອກເມວ. ບັດນີ້ເຮົາຊິມາປົດເມວເນາະ ຫຼືວ່າ FRP ເນາະ, ກໍຄືປົດເມວເນາະ, ບໍ່ໃຫ້ມັນຕິດອີເມວ ໃຫ້ມັນເຂົ້າໃຊ້ງານໄດ້ເນາະ. ເຂົ້າຕິດຕາມເລີຍເນາະ. ນີ້ເນາະ ກົດນີ້ໄປເລື້ອຍໆ ມາຮອດນີ້ໃຫ້ກົດຕົວນີ້ເນາະ, ແລ້ວກົດໃສ່ການີ້ເນາະ. ນີ້ ສາມາດເຮັດຕາມໄດ້ເລີຍເນາະ. ນີ້ເນາະ ມັນຂຶ້ນອາລາວແບບນີ້ ແລ້ວກໍກົດໃສ່ເລີຍ ຕຶບໃສ່ເນາະ, ເດ້ງມາແບບນີ້ເນາະ. ຫຼັງຈາກນັ້ນໃຫ້ກົດໃສ່ຕົວນີ້ ເບິ່ງໄປຕາມໆກັນເລີຍເນາະ. ຫຼັງຈາກນັ້ນໃຫ້ມາໃສ່ແວ່ນຂະຫຍາຍນີ້ເນາະ, ໃສ່ແວ່ນຂະຫຍາຍ ແລ້ວພິມຄຳວ່າ setting ເນາະ, setting ເດີ, ພິມຄຳວ່າ setting ເດີ ມັນກໍຂຶ້ນມາເນາະ. Setting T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  I N G S ເນາະ, ມັນຂຶ້ນມາແບບນີ້. ຫຼັງຈາກນັ້ນໃຫ້ເລື່ອນຫາເນາະ, ເລື່ອນຫານີ້ເນາະ, ຕົວນີ້ເນາະ. ຈັກອ່ານວ່າແນວໃດ ເຮົາກໍບໍ່ ເອີຍ ບໍ່ແມ່ນເດ້ ນີ້ເນາະ, ນີ້ ຕົວນີ້ເນາະ, backup ນີ້ data ນີ້ເນາະ, ຈ້ຳເຂົ້າໄປເນາະ. ຫຼັງຈາກຈ້ຳເຂົ້າມາແລ້ວໃຫ້ມາລົບທັງໝົດນີ້ເນາະ, format reset ນີ້ເນາະ, ນີ້ກົດເຂົ້າໄປເລີຍ ຈຶບເຂົ້າມາ. ຫຼັງຈາກນັ້ນໃຫ້ເລືອກທັງໝົດເລີຍນີ້ເນາະ, ເຄຍເນາະ, ເຄຍທັງໝົດເລີຍ ແລ້ວກໍກົດໃສ່ອີກເນາະ ເພື່ອຢືນຢັນໃຫ້ມັນ ປຶບເນາະ. ຫຼັງຈາກນັ້ນກໍມີແຕ່ລໍບາດນີ້ເນາະ, ລໍຖ້າມັນຂຶ້ນມາ. ແຕ່ວ່າເຮົາຊິຢຸດວິດີໂອໄວ້ກ່ອນເນາະ ເພື່ອບໍ່ໃຫ້ມັນເປັນການເສຍເວລາ, ບໍ່ຢາກໃຫ້ຄລິບຍາວວ່າຊີ້ຊະເນາະ. ຕອນນີ້ກໍຄືມັນກຳລັງສັ່ງລ້າງເຄື່ອງໃໝ່ເນາະ, ມີແຕ່ລໍເນາະ, ລໍຖ້າມັນຂຶ້ນມາຈັ່ງມາເບິ່ງຄລິບຕໍ່ໄປ, ມາເບິ່ງໃນໄລຍະຕໍ່ໄປເນາະ. ນີ້ເນາະ ຕອນນີ້ກຳລັງ ມັນເປັນແບບນີ້ ມັນຈະໃຊ້ເວລາຢູ່ປະມານ 2-3 ນາທີເນາະ, ອີງຕາມເນາະ, ລາງເຄື່ອງກໍ 4 ນາທີປະມານນີ້ເນາະ. ເບິ່ງໄວ້ເປັນແນວທາງພີ່ນ້ອງ, ຄລິບບ້ານໆເຮົາເນາະ. ຜູ້ໃດບໍ່ເຂົ້າໃຈໝ່ອງໃດກໍສາມາດຄອມເມັນທັກທາຍສະບາຍດີກັນເຂົ້າມາເນາະ, ວ່າເຮັດຈັ່ງຊີ້ມັນບໍ່ຜ່ານເນາະ, ມາແຊກັນເນາະ. ອັນນີ້ກໍມາເຮັດຄລິບແບ່ງປັນເລັກໆນ້ອຍໆເນາະ, ພໍດີວ່າມີເຄື່ອງແບບນີ້ມາກໍເລີຍມາເຮັດໃຫ້ເບິ່ງເນາະ. ຫຼັງຈາກມັນຂຶ້ນມາແບບນີ້ເນາະ, ກາກະແຈຄືມັນຫາຍໄປແລ້ວເນາະ, ມີແຕ່ກົດນິກຕໍ່ເລີຍເນາະ, ກົດນິກຕໍ່ໄປ ແລ້ວກໍເລືອກເປັນໂຊນທີ່ຢູ່ເນາະ, ເລືອກແນວໃດກໍໄດ້ເນາະ, ມັນໄປຢູ່ແລ້ວເນາະ. ຫຼັງຈາກນັ້ນກໍກົດສະກິບເລີຍເນາະ, ຂ້າມໄປ ກົດນິກໄປເລີຍເນາະ. ຫຼັງຈາກນັ້ນກໍກົດໄປຕາມມັນເນາະ, ຍອມຮັບເງື່ອນໄຂເນາະ, ໄປເລື້ອຍໆເນາະ. ຕົວນີ້ຕັ້ງນຳຫຼັງຕົວນີ້ເນາະ, ນິກໄປເລື້ອຍໆເນາະ, ນິກໄປເລື້ອຍໆເນາະ. ມາຮອດນີ້ມັນກໍຊິວ່າ welcome ເນາະ, ຖືວ່າສຳເລັດເນາະ, ບໍ່ຍາກເລີຍເນາະ. ຖ້າເປັນແບບນີ້ກໍຖືວ່າຜ່ານເນາະ. ຂອບໃຈຫຼາຍໆເນາະທີ່ເບິ່ງຄລິບຈົນຈົບເນາະ. ຖ້າວ່າຢາກໃຫ້ເຮົາເຮັດຄລິບແບບໃດກໍສາມາດຄອມເມັນກັນເຂົ້າມາໄດ້ເນາະ.